ຄລິບນີ້ຈະພາມາເບິ່ງໄສ້ໃນເນາະ ຫຼືວ່າພາເບິ່ງຕັບເບິ່ງໄຕຂອງ S&P 500 ວ່າມັນມີຫຍັງແດ່ເນາະ ຢູ່ໃນຫັ້ນເນາະ ທີ່ວ່າເຂົາເຈົ້າເລືອກມາໃສ່ກະຕ່າ 500 ບໍລິສັດຢູ່ໃນສະຫະລັດອາເມລິການີ້ເນາະ ເອົາມາໃສ່ບ່ອນດຽວນີ້. ດຽວມາເບິ່ງນຳກັນເລີຍເນາະວ່າມີຫຍັງແດ່ເນາະ. ສຳລັບເວັບໄຊທຳອິດນີ້ແມ່ນ Slick Chart ເນາະ ຕົວນີ້ເນາະ ທີ່ວ່າໄດ້ສອນໄປນີ້ ເຮົາສາມາດເບິ່ງໄດ້ເລີຍເນາະ SPY ອີ່ຫຍັງຕ່າງໆ ຢູ່ໃນອິນເດັກ. ເຮົາສົນໃຈກໍແມ່ນນີ້ເນາະ S&P 500 ປຶບ ຄລິກເຂົ້າໄປນີ້ເນາະ ມັນກໍເຕັມຢູ່ນີ້ເລີຍເນາະ 500 ບໍລິສັດ component ນີ້ເນາະ ກໍປະກອບດ້ວຍເນາະ ອິນເດັກ S&P 500 ອັນດັບໜຶ່ງເນາະ Nvidia, Apple, Microsoft, Amazon ກໍມີແຕ່ໂຕຫຼັກໆ ທີ່ວ່າຄົນຮູ້ທັງເບິດ ເຈັດນາງຟ້ານີ້ເນາະ Berkshire Hathaway, Lilly ຢາເນາະ Walmart ເນາະ ພວກແບບເຊເວັ່ນ ແບບ Big C ບ້ານເຮົານີ້ເນາະ JP Morgan ບໍ ອີ່ຫຍັງຊີ້ ກໍແມ່ນພວກທະນາຄານ Visa ນີ້ເນາະ ທີ່ວ່າເຮົາໂອນເງິນອີ່ຫຍັງຕ່າງໆ Oracle ເນາະ ພວກຖານຂໍ້ມູນເນາະ ພວກນີ້ ນີ້ ອັນນີ້ແມ່ນໄສ້ໃນຂອງມັນເນາະ 500 ບໍລິສັດ ນີ້ເນາະ ເລື່ອນເບິ່ງໄດ້ເລີຍເນາະ ເຮົາກວດເບິ່ງເອງໄດ້ເນາະ ບໍ່ຈຳເປັນຕ້ອງເຊື່ອໃຜ ເຂົ້າໄປອ່ານ ເຂົ້າໄປອີ່ຫຍັງໄດ້ເນາະ 503 ຕົວນີ້ທີ່ເກີນມາ ບໍລິສັດໃດທີ່ບໍ່ເຂົ້າຕາ ຫຼືວ່າເຮັດກຳໄລບໍ່ໄດ້ເນາະ ເຂົາເຈົ້າກໍຈະເອົາອອກ. ສຳລັບຂໍ້ມູນຕ່າງໆນີ້ ເຮົາສາມາດເບິ່ງໄດ້ ກວດໄດ້ເນາະ ທັງການເງິນ ທັງອີ່ຫຍັງຕ່າງໆ. ດຽວມາເບິ່ງໂຕ Trading View ທີ່ວ່າຄົນນິຍົມໃຊ້ຫັ້ນເນາະ ວ່າເຮົາຊິເຫັນແບບໃດ. ໂອເຄເນາະ ສຳລັບ Trading View ເນາະ Trading View ຕົວນີ້ເຮົາກໍພິມເຂົ້າໄປຕົວນີ້ເລີຍເນາະ S&P 500 ປຶບ ຕໍ່ມາກໍແມ່ນໂຕ S&P 500 ນີ້ເນາະ ທາງໃນຂອງ Trading View ນີ້ເນາະ ນີ້ ໂຕ component ມັນຄືກັນນີ້ນະ ນີ້ເນາະ ປະກອບດ້ວຍ Nvidia, Apple, Google ນີ້ເນາະ Class A Class C ຊື່ໆເນາະ ຕົວນີ້ເນາະ Class C Class A ນີ້ເນາະ ແລ້ວກະພວກ Amazon ນີ້ເນາະ ພວກ AVG, Broadcom ເນາະ Meta, Tesla ນີ້ ກໍຄືກັນເນາະ ເຮົາຊິໄປເບິ່ງຕົວໃດກໍຄືກັນ. ຖາມວ່າເຮົາຊື້ອັນດຽວນີ້ແລ້ວພໍຄົບບໍ່ເນາະ ກໍແມ່ນຖືວ່າຄົບຖ້ວນເນາະ ແຕ່ວ່າແນ່ນອນແລ້ວເນາະ high risk high return ເນາະ ກໍຄືເຮົາຊື້ໂຕທີ່ມີຄວາມສ່ຽງຕ່ຳ ມີຄົນຈັດການ ມີຫຍັງໃຫ້ເນາະ ຜົນຕອບແທນມັນກໍໄດ້ໜ້ອຍເນາະ. ຖ້າວ່າຜູ້ໃດຢາກ advance ເນາະ ຫຼືວ່າຢາກຈະພລິກຊີວິດ ຢາກປ່ຽນຊີວິດຕົວເອງແທ້ໆເນາະ ກໍຕ້ອງແມ່ນໄປຊື້ຫຸ້ນລາຍໂຕຫັ້ນແຫຼະເນາະ ກໍບໍ່ຊື້ອັນນີ້ ກໍຂຶ້ນນຳອາຍຸຂອງເຮົາແດ່ ອາຍຸເຮົານີ້ພໍຮັບຄວາມສ່ຽງໄດ້ບໍ່ເນາະ ທຸກຢ່າງມັນມີຫຼາຍອົງປະກອບເລີຍເນາະ ຕ້ອງໄດ້ຄອຍສຶກສາ ຄອຍຮຽນໄປ. ແຕ່ວ່າຕົວອາຈານເອງນີ້ແມ່ນເນັ້ນໃສ່ລະແມ່ນເອົາ S&P 500 ກ່ອນເນາະ ເປັນຕົວຄ້ຳເນາະ ເປັນຕົວຄ້ຳໄວ້ກ່ອນ ເຂົາເອີ້ນວ່າເປັນເສົາເຮືອນທີ່ວ່າເຂັ້ມແຂງແຂງແຮງທີ່ສຸດເນາະ. ສະນັ້ນ ຕົວນີ້ຢາກລອງເອົາໄປປັບໄປໝູນໃຊ້ຈັ່ງໃດກໍຕາມໃຈເນາະ. ແລ້ວຄລິບນີ້ກໍບໍ່ໄດ້ແນະນຳ ຫຼືວ່າເຊີນຊວນໃຫ້ຜູ້ໃດມາລົງທຶນອີ່ຫຍັງເນາະ ພຽງແຕ່ເປັນສອນເຕັກນິກ ເປັນສອນເລື່ອງວິທີການຕ່າງໆເນາະ. ສ່ວນວ່າຊິເອົາໄປລົງທຶນອີ່ຫຍັງ ກໍແມ່ນເລື່ອງຂອງນັກສຶກສາເອງ ແລະ ນັກພັດທະນາຕົວເອງ ນັກຊື້ນັກຂາຍຫຸ້ນຫັ້ນແຫຼະເອງ. ສຳລັບຄລິບນີ້ຂໍຂອບໃຈ.